ເອົາ ຕອນນີ້ກໍໃສ່ສີງົວໄດ້ສາມໂຕແລ້ວ ພີ່ນ້ອງເອີຍ. ມັນຈະມີສີງົວຟາງ ສີງົວຟາງກໍສອງ ສອງບໍ່? ສີງົວຟາງສອງໂຕບໍ່? ສອງ ສອງເນາະ ຫ້ອງລະສອງບໍ່ ຄືຫ້ອງລະໜຶ່ງບໍ່? ຫ້ອງລະສອງບໍ່? ສີງົວຟາງຫັ້ນ ພີ່ນ້ອງເອີຍ ໃສ່ເຂົ້າໄປ. ອັນບັດສັງກະສີໃຫ້ເລີຍຊ່າງ ເພາະວ່າຂ້ອຍຊິອອກເມືອຕາເວັນແດ່ ເພາະຢ່າໃຫ້ມັນທັນ ນັ້ນວ່າຮ້ານເພິ່ນຫັ້ນນະ ໃຫ້ເພິ່ນປິດກ່ອນ. ວັດໄດ້ບໍ່ຊ່ຳນີ້? ວັດສັງກະສີໄດ້ບໍ່? ໄດ້ເນາະ ໂອເຄ ໂອເຄ. ໂອເຄ ໄປເລີຍພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ແຕ່ວ່າຕອນນີ້ທາງບ່າວແສນຮອດຮ້ານໄມ້ແລ້ວພີ່ນ້ອງເອີຍເນາະ. ແຕ່ວ່າຮ້ານໄມ້ໂຕນີ້ກະໃກ້ຄຽງ ຫຼືວ່າໃກ້ກວ່າຮ້ານທີ່ວ່າບ່າວແສນສັ່ງມື້ນັ້ນເນາະ ຈະເປັນຮ້ານໄມ້ອີກຮ້ານໜຶ່ງພີ່ນ້ອງເອີຍເນາະ. ພໍດີວ່າມາເບິ່ງໄມ້ 48 ເນາະ. ໂດຍ ສະບາຍດີເດີ ເປັນຢູທູບເບີ? ບໍ່ຮູ້ບໍ່? ອໍ ໂດຍ ໂດຍ ຂໍອະນຸຍາດຖ່າຍຄລິບແດ່ເດີ. ໂດຍ ໂດຍ ບ່າວແສນບ້ານເຮົາ ຝາກຊ່ອງແດ່ ແຕ່ວ່າຢາກເຂົ້າໄປຕິດຕາມເບິ່ງຫັ້ນນະ. ວ່າຢູ່ໃດກໍເບິ່ງຢູ່ເດ້. ບ່າວແສນບ້ານເຮົາ ເລືອກເອົານ້ອງສາຍຝົນ. ໂຕໜຶ່ງເທົ່າໃດກໍ 48 48 ນີ້ ເລືອກເບິ່ງ ມັກຂີ້ຮ້າຍມັກງາມເລືອກເອົາເອງເລີຍ. ມັກແບບໃດເລືອກເອົາເອງເລີຍເພິ່ນວ່າ. 4 ແມັດແລ້ວວ່າເນາະ. ເສັ້ນໜຶ່ງເທົ່າໃດເກາະ? 60 60 ເນາະ ຄັນເຮົາມາເອົາເອງແມ່ນບໍ່? ແມ່ນ ຄັນເຮົາໄປສົ່ງໄປຫຍັງນີ້ກະ ບໍ່ຢາກງາມປານໃດ. ວ້າ ຊ່ຳນີ້ຍັງວ່າບໍ່ງາມຢູ່ພີ່ນ້ອງເນາະ ເພິ່ນວ່າຊ່ຳນີ້ບໍ່ງາມ. ຊ່ຳນີ້ບໍ່ງາມຊິຊ່ຳໃດເນາະ. ໂອ້ ຖືວ່າບໍ່ໄກປານໃດເນາະ ນ້ອງສາຍຝົນເນາະ. ມາ ຊຸດກ່ອນນະ ບ່າວແສນສັ່ງຢູ່ພຸ້ນ ສັ່ງເພິ່ນມາສົ່ງໃຫ້ຢູ່ອັນ ຮ້ານອັນໂຕໜ້າວັດຫັ້ນນະ ໝ່ອງອັນ ຈັກແມ່ນບ້ານຫຍັງໃດ ຂ້ອຍກໍບໍ່ຮູ້. ເຄື່ອງໂພໄຊບໍ່? ຮ້ານເພິ່ນຊິມີເບິດທຸກຢ່າງເລີຍແຫຼະ. ອັນນີ້ເຮົາເອົາຢູ່ນີ້ ມັນກໍຊິໃກ້ກວ່າກັນພີ່ນ້ອງເອີຍເນາະ. ແຕ່ວ່າລາຄາກະ ເພາະວ່າອັນເພິ່ນໄປສົ່ງເດ້ ນີ້ເຮົາມາເອົາເອງ ເສັ້ນ 60. ຍັງໃໝ່ໆ ຫຼ່ຽມໆ ເລີຍພີ່ນ້ອງເອີຍ ໃຫ້ເພິ່ນເລືອກເອົາເອງເລີຍ ໃຫ້ນ້ອງສາຍຝົນເພິ່ນເລືອກເອົາເອງເລີຍເນາະ. ແລ້ວກໍໄມ້ໜ້າ 10 ໄມ້ໜ້າ 10 ນີ້ ໄມ້ແປ້ນ ໄມ້ແປ້ນ ບໍ່ໄດ້ເອົາໄມ້ແປ້ນ ເພາະວ່າເຮັດເຮືອນດິນນະນະ ເຮັດເຮືອນດິນ. ໄມ້ແປ້ນກໍມີເນາະ ບລັອກກໍມີເນາະ. ແຕ່ວ່າຮ້ານເພິ່ນກໍມີເບິດທຸກຢ່າງຢູ່ໄດ໋ພີ່ນ້ອງເອີຍເນາະ. ຫຼືວ່າໄມ້ກໍໂອເຄຢູ່ພີ່ນ້ອງເນາະ. ລະວັງເດີນ້ອງເອີຍ ເພິ່ນ ຍາວ 4 ແມັດເນາະ. ບັດນີ້ໜ້າ 10 ນີ້ ໜ້າ 10 ນີ້ເສັ້ນໜຶ່ງເທົ່າໃດ? ໜ້າ 10 ໂຕນີ້ 4 ແມັດເນາະ ໂຕນີ້ເນາະ ໜ້າ 10. ໄປພີ່ນ້ອງເອີຍເນາະ ດຽວເຮົານັ້ນກ່ອນ. ໂອ້ ທາງນ້ອງສາຍຝົນ ຫາມເອົານ້ອງ ຫາມເອົາເທື່ອສອງກໍໄດ້. ອໍ ໄມ້ 48 ຢູ່ອັນເພິ່ນນີ້ເນື້ອແຮງອີ່ຫຼີເນາະ ເນື້ອຄັກອີ່ຫຼີ. ໂອ້ ເຫຼັກກໍມີຢູ່ນີ້ເນາະ. ເຫຼັກກໍມີແຕ່ເຫຼັກຮ້ອຍເດີພີ່ນ້ອງເອີຍ ຢູ່ນີ້ເນາະ ມີແຕ່ເຫຼັກໃຫຍ່ໆ ເນາະ. ຈັກເສັ້ນກໍ 10 ເສັ້ນ ໂຕນີ້ໄມ້ 48 10. ຫຶ? ເລືອກເອົາບໍ່? ເລືອກເລີຍ ພຸ້ນ ພຸ້ນ ເພິ່ນເລືອກໄປພຸ້ນ. ໜ້ານີ້ຖືວ່າໃຫຍ່ເຕີບເນາະ ໃຫຍ່. ໂຕນີ້ມັນ 6 ແມັດໂຕນີ້ ໃໝ່ເລີຍເນາະ ໃໝ່ເລີຍ ເພິ່ນຊອຍ. ເອົາເທື່ອເສັ້ນເອົາກໍໄດ້. ໂທ້ ຮ້ອນພີ່ນ້ອງເອີຍ. ຖືວ່າບໍ່ໄກຊ່ຳມັນຮ້ານເຮົາ ໄປມື້ນັ້ນເນາະ ບໍ່ເນາະ. ນີ້ ໄມ້ກຸງເດ້ ໄມ້ກຸງເພິ່ນວ່າ. ເອີ ໄມ້ກຸງໄດ້ແຕ່ໜຽວ. ໄມ້ກຸງ ໄມ້ກຸງນະບໍ່ເປັນຫຍັງເນາະ ໄມ້ກຸງເນາະ. ມີແຕ່ໄມ້ເນື້ອດີເບິດຫັ້ນແຫຼະເພິ່ນວ່າ. ໄມ້ກຸງນະໂອເຄຢູ່ພີ່ນ້ອງເອີຍ. ນີ້ ໂຕນີ້ກໍໄດ້ຢູ່ ໂຕນີ້ ໂຕທີຫ້າ ໂຕທີຫົກນີ້ ໂຕນີ້ກໍໄດ້ 4 ແມັດນີ້. ເອົາເທື່ອສອງໄດ້ບໍ່ເນາະ? ເພິ່ນແກະເຫຼັກມາໃໝ່ເດ້ນີ້ເນາະ. ເອົາ ລະວັງເດີ. ໜັກຄື ໜັກຫຼືເບົາເພິ່ນ? ໜັກຢູ່. ເລື່ອຍເນາະ ເລື່ອຍເພິ່ນງາມອີ່ຫຼີພີ່ນ້ອງເອີຍ. ຍັງແຕ່ໂຕອັນ ໂຕໜ້າ 10 4 ແມັດເນາະ. 10 ໂຕແລ້ວບໍ່? ອຸ້ຍ ໂທດ ໂທດ ໂທດ. ອີກໂຕໜຶ່ງ ເກົ້າໂຕ. ດີງາມພີ່ນ້ອງເອີຍ ແລ່ນກວດມາເນາະ ງາມເນາະ. ເພິ່ນຊອຍຢ່າງງາມເລີຍພີ່ນ້ອງເອີຍ. ພໍດີວ່າມາບໍ່ໄກປານໃດ ມາຈາກທາງພຸ້ນແຫຼະເນາະພີ່ນ້ອງເອີຍ. ພໍດີວ່າຮ້ານເພິ່ນນີ້ກໍມີວົງກອກວົງກົບ ມີປູນ ມີບລັອກເນາະ ອຸປະກອນກໍ່ສ້າງກໍມີເປັນບາງຢ່າງ ກໍບໍ່ໄດ້ວ່າຄົບເບິດນະພີ່ນ້ອງເອີຍເນາະ. ມີເປັນບາງຢ່າງເນາະ ເພາະວ່າເປັນພວກບານກົບ ໂຕນີ້ໄມ້ແດງເດ້ນີ້ເນາະ. ອໍ ໂຕ ໄມ້ແດງນີ້ລາຄາ ແຕ່ວ່າລາຄາມັນຊິຕ່າງໂຕນີ້ເນາະ. ວ່າແລ້ວກໍສາມາດໃຫ້ເລືອກໄດ້ນະເນາະ ມັກດີກໍເອົາດີ ມັກທຳມະດາກໍເອົາທຳມະດາ. ມີປູນ ປູນເພິ່ນກໍຂາຍປູນກາກະທິງໂລດພີ່ນ້ອງເອີຍເນາະ. ມີຊ່ອງດອກຊ່ອງລົມຄົບເບິດຮ້ານເພິ່ນນີ້ ອຸປະກອນ. ສ່ວນຫຼາຍມີແຕ່ໄມ້ຈິກກັບໄມ້ແດງ. ແບບວ່າເອົາໂຕແບບໂຕດີໂລດນະ ວ່າແລ້ວກໍເນາະ. ໄມ້ຈິກນີ້ກະດີພີ່ນ້ອງເອີຍເນາະ ສ່ວນຫຼາຍໄມ້ຈິກນີ້ກະເນື້ອດີເລີຍ. ເຮົາເອົາມາເຮັດວົງກອກວົງກົບນີ້ຖືວ່າໂອເຄ. ຮະ ໂຕໃຫຍ່ນະ 6 ເຊັນ 6 ເຊັນ ໂຕໃຫຍ່ 6 ເຊັນ. ພຸ້ນ ພຸ້ນ ທາງພຸ້ນວ່າເພິ່ນ. ແຂ້ງຫາຍ ແຂ້ງຫາຍດີເນາະພີ່ນ້ອງເອີຍເນາະ. ອັນນັ້ນ 6 ແມັດເດ້ນ້ອງ 6 ແມັດເດ້ໂຕນີ້ນະ. ພີ້ 4 ແມັດຢູ່ພີ້ ໄມ້ 4 ແມັດໂຕນີ້ ໂຕນີ້ອີກຫ້າໂຕ ຫ້າໂຕ ຫົກໂຕໄປເອົາ ຫົກໂຕໄປເອົາເດີ ເອົາຢູ່ຫັ້ນກໍໄດ້ ທາງອອກ. ແມ່ນ ແມ່ນ ໂຕນີ້. ຮະ ມັນອາດຈະຍາວໂຕໜຶ່ງພີ່ນ້ອງເອີຍ ເພາະວ່າໄມ້ 4 ແມັດນະ ມັນມີແຕ່ຫ້າໂຕເນາະ ເຮົາອາດຈະໄດ້ຫົກໂຕ ອາດຈະໄດ້ເອົາໂຕຍາວໂຕໜຶ່ງ. ໂຕນີ້ກໍ 4 ແມັດ 50 5 ແມັດໄປຈັກ 5 ແມັດອີ່ຫຼີນີ້ 6 ແມັດ ບໍ່ 5 ແມັດ 5 ແມັດປາຍນີ້. 5 ແມັດ 40 5 ແມັດ 40 5 ແມັດ 5 ແມັດ 40. ເບິດແຕ່ໄມ້ເນາະ. ປ່ຽນແຕ່ໂຕນີ້ນີ້ ເອີ ໂຕນີ້ປ່ຽນ ໂຕນີ້ມັນຢາກຈົງແດ່ ເອີ ມັນຢາກຈົງແດ່. ໄປພຸ້ນເຂົ້າຕາເພິ່ນເດ້ ໄປຊ່ວຍໜ້າເພິ່ນກ່ອນໄດ້ນ້ອງໄປ. ໂອ້ ຫ້ອງນ້ຳມີຢູ່ ຊ່ວຍໜ້າເພິ່ນກ່ອນກໍໄດ້ ມີຂີ້ຝຸ່ນເຂົ້າຕາ ນ້ຳໄປທາງພຸ້ນ. ໂຕ 5 ແມັດນະ ສອງໂຕພີ່ນ້ອງເອີຍເນາະ. ເພາະວ່າມັນມີແຕ່ ເອີ ນີ້ແຫຼະ ໄດ້ແລ້ວນີ້ ນີ້ ໂຕນີ້ ໂຕ 4 ແມັດດີໆນະ ສອງໂຕ ເອີຍ ສີ່ໂຕ ໂຕຍາວສອງໂຕ ເປັນຫົກໂຕ ເພາະວ່າມັນເບິດເດ້. ມັນເບິດແລ້ວ ກໍເລີຍເອົາຕົວຍາວ ເພິ່ນກໍບໍ່ໄດ້ຂາຍແພງປານໃດນະ ພີ່ນ້ອງເອີຍ ຕົວລະ 150,000 ເນາະ ກໍໂອເຄຢູ່. ຕົວນີ້ໜ້າຈະຕົວລະແສນ ຕົວນີ້ເນາະ ເພິ່ນຂາຍໃຫ້ເຮົາ ໂອເຄຢູ່ ພີ່ນ້ອງເອີຍເນາະ. ໃຫ້ເພິ່ນໄລ່ເງິນໃຫ້ກ່ອນ. ເອົາ ໂອເຄ ພີ່ນ້ອງເອີຍເນາະ ທາງນ້ອງສາຍຝົນເພິ່ນໄປທາງໃດເດ້ ອັນນັ້ນເນາະ ພຸ້ນ ເຫັນໄປພຸ້ນ ພີ່ນ້ອງເອີຍເນາະ. ຖືວ່າເອົາໄມ້ຂຶ້ນເປັນທີ່ຮຽບຮ້ອຍແລ້ວ ບັດນີ້ເນາະ ເຮົາກໍຊິໄດ້ເດີນທາງກັບບັດນີ້ ພີ່ນ້ອງເອີຍເນາະ. ໄປໄວ້ລົດບໍ່ ຫຼືວ່າຈັ່ງໃດເນາະ? ແລ້ວໄປທາງໂຄງທາງຄ້າບໍ່ເນາະ? ເອົາ ພີ່ນ້ອງເອີຍເນາະ 1,300,000 ເນາະ ລວມທັງໝົດເນາະ 1,300,000 ພີ່ນ້ອງເອີຍ 1,300,000 ເພາະວ່າເພິ່ນກໍ ເພິ່ນຂາຍແບບກັນເອງເນາະ. ເພາະວ່າເພິ່ນບໍ່ໄດ້ແມ່ນວ່າໄມ້ເພິ່ນ ເພາະວ່າໄມ້ເພິ່ນຜະລິດເອງເພິ່ນເດ້ ເພາະວ່າປາດເອງ ໄມ້ປາດເອງ. ອໍ ໄມ້ສີ່ແປດນີ້ເສັ້ນໜຶ່ງ 60,000 ເພິ່ນຂາຍໃຫ້ນີ້ ໄມ້ໜ້າ 10 ນີ້ເສັ້ນລະແສນນີ້ 4 ແມັດເນາະ. ຕົວນີ້ກະ ຕົວນີ້ 5 ແມັດນີ້ ສອງເສັ້ນ ເພິ່ນຂາຍ 150,000 ຖືວ່າໄມ້ທຳມະດາຢູ່ ທຳມະດາຢູ່ເນາະ. ແຕ່ຖ້າວ່າເຮົາຊິເຮັດເຮືອນຈຳນວນຫຼາຍນີ້ ກໍຕ້ອງໄດ້ສັ່ງເພິ່ນເລື່ອຍໃຫ້ ແລ້ວກະມັນອາດຈະຖືກກວ່າກັນຢູ່ ແຕ່ວ່າໄມ້ມັນເປັນໄມ້ໃໝ່ເນາະ ໄມ້ໃໝ່ ມັນກໍຍັງເປັນໄມ້ໃໝ່ຢູ່ຫັ້ນນະພີ່ນ້ອງ. ແຕ່ວ່າອັນນີ້ມັນເປັນໄມ້ເນື້ອດີຢູ່ເນາະ ແຕ່ວ່າກະຄືຊິຫຼາຍມື້ເຕີບແລ້ວ ເພິ່ນເບິ່ງລັກສະນະໄມ້ນີ້ນະເນາະ. ແລ້ວເຮົາ ມັນກໍໃກ້ກວ່ານະພີ່ນ້ອງເນາະ ເຮົາມາເອົານີ້ມັນກໍໃກ້ກວ່າຢູ່ ກໍຄືວ່າເຮົາຊິໃຫ້ເພິ່ນໄປສົ່ງ ເພິ່ນບໍ່ໄດ້ໄປສົ່ງໃຫ້ຊ້ຳນີ້ເນາະ. ແມ່ນ ກໍເລີຍເອົາລົດໄຖມາເອງ. ແລ້ວວັນນີ້ກິນນີ້ນະ ໃຫ້ຄ່າລົດໄຖເພິ່ນນະ ໃຫ້ 100,000 ເນາະ ຢູ່ເຮືອນນະ ພໍດີເປັນ 1,400,000 ເນາະ. ໃຫ້ນ້ອງສາຍຝົນກິນນີ້ກະ 100,000 ພີ່ນ້ອງເອີຍ ພໍໄດ້ກິນນ້ຳກິນໃນບໍ່? ກິນນ້ຳກິນໃນກັບນ້ອງເພິ່ນສອງຄົນນັ້ນ ອັນນີ້ເປັນ 1,500,000 ເນາະ ນີ້ 1,500,000 ພໍດີ 1,500,000 ພໍດີ 1,500,000 ພີ່ນ້ອງເອີຍເນາະ. ເອົາ ກໍຖືວ່າໂອເຄແຫຼະພີ່ນ້ອງເອີຍ ບາດນີ້ເນາະ. ກໍຂໍຂອບໃຈເພິ່ນຫຼາຍໆ ທີ່ເພິ່ນກໍລາຄາຂາຍກັນເອງພີ່ນ້ອງເອີຍ. ໄປມາຕິດຕາມເບິ່ງຢູ່ເຮືອນພຸ້ນແຫຼະບາດນີ້. ແຕ່ວ່າທາງນ້ອງສາຍຝົນເພິ່ນນະ ເພິ່ນໄປພຸ້ນໃດກີ້ນີ້. ໂອ້ ຊິໄປແບບຮ້ານຄ້າຮ້ານຫຍັງນີ້ແຫຼະ ໄປຮ້ານຄ້າໄປເຕີມນ້ຳມັນບໍ່? ເພາະວ່າ ຫຼືວ່າໄປເຕີມນ້ຳມັນ ໄປເຕີມນ້ຳມັນອີກກີ້ນີ້ກະ. ໄປຊະພີ່ນ້ອງເອີຍເນາະ ຂໍຕົວເດີນທາງກັບກ່ອນ ດຽວເຮົາຈັ່ງພໍ້ກັນໃໝ່ເນາະ ຢູ່ເຮືອນພຸ້ນແຫຼະພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ຕອນນີ້ເພິ່ນກະມາແລ້ວພີ່ນ້ອງເອີຍເນາະ ມາຖ້າເພິ່ນດົນເຕີບ ເພື່ອເພິ່ນມາຮອດເນາະ ລົດໄຖ ມາຮອດແລ້ວ. ເຂົ້າທາງເຂົ້າບໍ່? ມາແລ້ວພີ່ນ້ອງເອີຍເນາະ. ໂອເຄ ຮອດເປັນທີ່ຮຽບຮ້ອຍເນາະ. ຢູ່ຕະຂາດ ແມ່ນນະ ຊອບຫຍັງນະ? ໃຫ້ມັນບໍ່? ໃຜຈະໄປຂາຍມັນບໍ່ກີ້ນີ້ນະ? ຂຶ້ນໄປທາງໜ້າຕໍ່ນະ. ເກັບລົດເຂົາເຮັດເຮຍຕຳທາງ. ມັນເຂົາເຈົ້າເຮຍ. ໂອ້ຍເນາະ ຄື ໃຊ້ຂ້ອຍຄືເຊັກດີຢູ່ບໍ່ໄດ້ເນາະ ນັບຜິດແລ້ວ ໄປຮອດທາງໝ່ອງຂາຍເນາະ. ຮອດໝ່ອງຂາຍເຂົາປິດກ່ອນແລ້ວ. ນີ້ພີ່ນ້ອງເອີຍ ໄມ້ເນາະ ໜ້າໄມ້ສີ່ແປດ. ໄດ້ເນາະ ເປັນຈັ່ງໃດວະ? ເພື່ອມາຮອດເນາະ ແລ່ນໄວຢູ່ໃນ ຄືວ່ານານຮອດ. ເອົາ ເຫັນວ່ານ້ອຍເພິ່ນໄປຄ້າຍເມືອງໃດເດ້ ວ່າຄືມີແຕ່ບ່ອຍວ່າ. ເມື່ອກີ້ນີ້ແລ່ນໄປເຕີມນ້ຳມັນຢູ່ປ້ຳ. ອໍ ຕົວນີ້ 5 ແມັດ ຕົວນີ້ 5 ແມັດ 2 ເຊັນ ເພາະມັນເບິດຫັ້ນນະ. 4 ແມັດມັນເບິດ ກໍເລີຍເອົາ 5 ແມັດມາເລີຍ. ແຕ່ວ່າຕົວ 4 ແມັດນະມີຢູ່ ຕົວ 4 ແມັດນະມີຢູ່ສີ່ເສັ້ນ. ເອົາເນາະ ມາກໍເພິ່ນຂຶ້ນເບິ່ງເລີຍມື້ນີ້ເນາະ ມາກໍເອົາຂຶ້ນເລີຍເນາະ ແບບບໍ່ໄດ້ຢູ່ລຸ່ມຢູ່ນີ້ ສະແດງວ່າມັນຖ້າໄມ້ຊື່ກີ້ນີ້ເນາະ. ດຽວຊິຈົດເອົາລາຍການສັງກະສີໄວ້ເລີຍພີ່ນ້ອງເອີຍເນາະ. ໃສ່ສີຍົວໄວ້ກ່ອນນີ້. ໂທ້ ສີຍົວ ໃສ່ສີຍົວ 48 ຫາເລືອກເອົາເອງໂລດເນາະ. ເສຍເງິນກໍຕ້ອງເລືອກແນ່ເນາະ. ເອີ ໄປເຕີມນ້ຳມັນ. ມັນໄດ້ຫຼາຍບໍ່? ມັນຊິ ມັນບໍ່ຮອດຕອນທີ່ຕໍ່. ຮະ ແຮງຢູ່ແຕ່ເຈີ ແຕ່ຢ່າປິດໂຮງງານ. ບໍ່ໃຫ້ເຈ້ລະວະ ບໍ່ໃຫ້ ບໍ່ເຄືອເຮືອນ ບໍ່ໃຫ້. ນີ້ພີ່ນ້ອງເອີຍເນາະ ເພິ່ນມາກາດນີ້ກໍມັນຈະຊິຢູ່ປະມານນີ້. ຕົວລະແສນໄດ້ໄໝ? 4 ແມັດນະ ຕົວລະແສນ. ບໍ່ ຕົວນີ້ໄດ້ຊະ 60 ເນາະ. ຕົວນີ້ 60 ຖືກກວ່າກັນຢູ່ໄມ້ນະ ຖືກກວ່າເຮົາສັ່ງຢູ່ຫັ້ນຢູ່ ແຕ່ວ່າໄມ້ເຂົາເຈົ້າຊອຍໃໝ່ເດ້ ຖືວ່າງາມຢູ່. ງາມ ເຈົ້າຂອງເພິ່ນໄປເລືອກເອງແຮງເຕັມທີ່ນະ. ບໍ່ ເພິ່ນຊອຍໄມ້ໃໝ່ນະ ແຕ່ວ່າເພິ່ນກໍບໍ່ໄດ້ອັນຂາຍຖືກກວ່ານະ ຢ້ານເຂົາເຈົ້າ ເພິ່ນກໍຢ້ານວ່າ ຢ້ານແບບວ່າມັນຂາຍບໍ່ຄືກັນຊີ້ນະ. ແຕ່ວ່າໄມ້ຕົວນີ້ມັນກະອັນນັ້ນກວ່າ ເພາະເຮົາເອົາ ເຮົາສັ່ງຈາກອັນໂຮງ ເຂົາເຈົ້າຂາຍຕໍ່ເລີຍເດ້ຕົວນີ້ເນາະ ມັນກໍເລີຍແພງກວ່າກັນແດ່. ແມ່ນຢູ່ບໍ່ໄມ້ກຸງ? ແມ່ນບໍ່ໄມ້ກຸງ? ແມ່ນໄມ້ກຸງເນາະ. ໄມ້ກຸງແນ່. ບໍ່ແມ່ນ. ອັນນີ້ມາຢູ່ເບື້ອງນີ້ພີ່ນ້ອງເນາະ ເພິ່ນກຳລັງໃສ່ສີຍົວເນາະ ໃສ່ສີຍົວພີ່ນ້ອງເອີຍ. ມາປຶບເພິ່ນກໍຂຶ້ນປັບໂລດເນາະ. ມາຮອດກໍຂຶ້ນເລີຍເນາະ ໄມ້ກະແບບບໍ່ໄດ້ພັກຜ່ອນເລີຍເນາະ ໄມ້ກະເນາະ ມາຮອດກໍແມ່ນຂຶ້ນເທິງໂລດ. ບໍ່ໃຫ້ນອນຢູ່ ບໍ່ໃຫ້ນອນຢູ່ລຸ່ມເລີຍ. ອໍ ກໍແມ່ນຂຶ້ນເທິງເລີຍພີ່ນ້ອງເອີຍ. ອັນນີ້ຈະເປັນຕົວເທີບມັນລົງ ພີ່ນ້ອງເອີຍເນາະ. ເທີບລົງມາຫັ້ນເລີຍບາດນີ້. ຖືວ່າຫຼັງນີ້ນະ ເພິ່ນໃສ່ສີຍົວຫຍັງຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ມີແຕ່ວັດຫຼັງສັງກະສີ ແລ້ວກະເປັນທາງນັ້ນຕໍ່ອີກບາດນີ້ເນາະ. ຖືວ່າຮຽບຮ້ອຍ ພີ່ນ້ອງເອີຍ ຂຶ້ນໂຄງ ມື້ອື່ນໜ້າຈະແລ້ວຢູ່ເນາະ. ເອົາ ຕອນນີ້ກໍໃສ່ສີຍົວໄດ້ສາມໂຕແລ້ວ ພີ່ນ້ອງເອີຍ. ມັນຈະມີສີຍົວຟາງ ສີຍົວຟາງກໍສອງ ສອງບໍ່? ສີຍົວຟາງສອງໂຕບໍ່? ສອງ ສອງເນາະ. ຫ້ອງລະສອງບໍ່? ຄືຫ້ອງລະໜຶ່ງບໍ່? ຫ້ອງລະສອງບໍ່? ສີຍົວຟາງຫັ້ນ ພີ່ນ້ອງເອີຍ ໃສ່ເຂົ້າໄປ. ອັນວັດສັງກະສີໃຫ້ເລີຍຊ່າງ ເພາະວ່າຂ້ອຍຊິອອກເມືອຕາເວັນແດ່ ເພາະຢ່າໃຫ້ມັນທັນ ນັ້ນວ່າຮ້ານເພິ່ນຫັ້ນນະ ໃຫ້ເພິ່ນປິດກ່ອນ. ວັດໄດ້ບໍ່ຊ່ຳນີ້? ວັດສັງກະສີໄດ້ບໍ່? ໄດ້ເນາະ. ໂອເຄ ໂອເຄ ຢາກໃຫ້ເພິ່ນວັດສັງກະສີໃຫ້ກ່ອນບັດນີ້ ພີ່ນ້ອງເອີຍ ເພາະວ່າເຮົາໃສ່ສີຍົວແລ້ວແຫຼະເນາະ. ແຕ່ວ່າຄວາມກວ້າງມັນກໍ ຄວາມກວ້າງມັນໜ້າຈະສ່ຳກັນກັບໂຕຫຼັງໃຫຍ່ເນາະ. ຄວາມກວ້າງນະສ່ຳກັນກັບຫຼັງໃຫຍ່ ແຕ່ວ່າຄວາມຍາວນີ້ ໂຕນີ້ອາດຈະປະມານ ອາດຈະບໍ່ຍາວປານໃດໂຕນີ້ ພີ່ນ້ອງເອີຍ. ເພາະວ່າໂຕນີ້ເພິ່ນຍັງຊິຕັດອອກອີກປະມານນີ້ເນາະ ຕັດອອກປະມານນີ້ ຕັດອອກປະມານນີ້ ພີ່ນ້ອງເອີຍ ຕັດອອກເນາະ. 3 ແມັດປາຍນະເນາະ ເຫຼືອຢູ່ 3 ແມັດປາຍເນາະ. ດຽວຊິບໍ່ເສຍ ຊິເມືອໃຫ້ເພິ່ນຄຳນວນສັງກະສີໃຫ້ ພີ່ນ້ອງເອີຍເນາະ. ເອົາ ກໍປະມານນີ້ແຫຼະ ພີ່ນ້ອງເອີຍເນາະ. ມື້ນີ້ກໍເພິ່ນກໍ ມື້ອື່ນເພິ່ນກໍມີແຕ່ໃສ່ຂາວຫັ້ນເນາະ ຕອກໃສ່ຂາວໃຫ້ຫຍັງ ວັດແທກກໍຖືວ່າໂອເຄ ບາດນີ້ ພີ່ນ້ອງເອີຍ ກໍບໍ່ມີຫຍັງແລ້ວເນາະ. ມື້ນີ້ທາງບ່າວແສນກໍຊິໄດ້ເດີນທາງກັບກ່ອນ ບາດນີ້ ພີ່ນ້ອງເອີຍ. ພຸ້ນແຫຼະ ດຽວຊິຂຶ້ນມາໃໝ່ເນາະ. ຈັ່ງໃດກໍຕິດຕາມເບິ່ງນຳກັນໃໝ່ເດີພີ່ນ້ອງເດີເນາະ. ເພິ່ນເຮັດໂຄງເຮັດໂຄງແລ້ວ ຕິດຕາມເບິ່ງນຳກັນພີ່ນ້ອງເອີຍ. ສຳລັບຄລິບນີ້ກໍຊິໄດ້ຂໍຕົວໄປກ່ອນເນາະ. ພໍດີຊື້ໄມ້ກີ້ນີ້ກໍເບິດໄປ 1,300,000 ພີ່ນ້ອງເນາະ ສະເພາະຊື້ໄມ້ເນາະ. ຖືວ່າຖືກກວ່າໄມ້ທີ່ຮ້ານທີ່ເຮົາໄປເອົາມາຢູ່ພີ່ນ້ອງເອີຍ. ແຕ່ວ່າໄມ້ມັນກໍເປັນໄມ້ທີ່ແບບວ່າເພິ່ນເລື່ອຍເອງເນາະ. ຖ້າວ່າເຮົາສັ່ງເອົາຕາມຮ້ານແບບຄືຊີ້ກໍມັນຈະແພງແດ່ໜ້ອຍໜຶ່ງພີ່ນ້ອງເອີຍເນາະ. ຖ້າວ່າເຮົາໄປເອົາຢູ່ຫັ້ນເບິດອີ່ຫຼີກໍຄືວ່າໄມ້ ມັນໄມ້ມັນຍັງເປັນແບບວ່າເພິ່ນເລື່ອຍໃໝ່ຊີ້ນະ. ແຕ່ວ່າໂຕນີ້ມັນກໍໄດ້ຢູ່ໂຕນີ້ເນາະ ມັນກໍເຫັນເພິ່ນເລື່ອຍ ມັນເປັນໄມ້ກຸງພີ່ນ້ອງເອີຍເນາະ. ໄມ້ມັນຍັງບໍ່ຫຼາຍປານໃດນະ ຕົວເລືອກບໍ່ຫຼາຍ ໄມ້ຢູ່ຮ້ານເພິ່ນນະ ມັນກໍມີເປັນບາງ ເອົາໄດ້ ເອົາມາໃຊ້ໄດ້ຢູ່ ເປັນບາງອັນຫັ້ນແຫຼະພີ່ນ້ອງເອີຍເນາະ ກໍພໍໄດ້ແກ້ໄດ້ຢູ່ພີ່ນ້ອງເອີຍ. ເອົາ ໂອເຄແລ້ວ ສຳລັບຄລິບນີ້ກໍຊິໄດ້ຂໍຕົວໄປກ່ອນແລ້ວເນາະ. ໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ສຳລັບມື້ນີ້ລ່ຳລາໄປກ່ອນແລ້ວ ພົບພໍ້ກັນໃໝ່ໃນຕໍ່ໄປອີກເນາະ. ສຳລັບມື້ນີ້ຂໍຕົວໄປກ່ອນແລ້ວພີ່ນ້ອງເອີຍ ສະບາຍດີເດີພີ່ນ້ອງເດີ.